ສະບາຍດີ ແລະກໍສະຫວັດດີທຸກຄົນທີ່ໃຫ້ກຽດຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົາສອງ Channel ເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ກໍເບົາສອງຈະພາພີ່ພານ້ອງມາຊົມເບິ່ງເຄືອໝາກມ່ອນຈຽງເນາະ. ໝາກມ່ອນຈຽງ ເຄືອມັນຈະເປັນລັກສະນະແບບໃດ ແລ້ວກໍໝາກມ່ອນຈຽງມັນຈະເປັນຮູບຮ່າງຮູບຊົງມັນເປັນແນວໃດ ແລ້ວກໍຕິດຕາມໄປຊົມໄປພ້ອມໆກັນເລີຍເນາະທຸກຄົນເນາະ ວ່າເຄືອມັນງາມໆເນາະ. ໂຕນີ້ຈະເປັນຮ່າງຂອງໝາກມ່ອນຈຽງເນາະ. ທາງກົກມັນຢູ່ທາງລຸ່ມນີ້ເນາະທຸກຄົນ. ນີ້ ໂອ້ ມີໜ່ວຍສຸກ ມີໝາກມ່ອນຈຽງເນາະ ມີໜ່ວຍໜຶ່ງທີ່ມັນສຸກ ມັນສຸກແລ້ວກໍ ອັນນີ້ຈະເປັນໝາກມ່ອນຈຽງເນາະ ມັນສຸກເດ້ ແລ້ວກໍໃນມັນກໍຄ່ອນຂ້າງທີ່ຈະຫວານແລ້ວກໍປ່ຽວ. ເຄີຍກິນບໍ່ທຸກຄົນ ໝາກມ່ອນຈຽງເນາະ? ຢ່າງທີ່ບ່າວສອງບອກໄປເມື່ອກີ້ເນາະ ເຄືອຂອງມັນນີ້ງາມໆເລີຍທຸກຄົນ. ລັກສະນະໃບຂອງໝາກມ່ອນຈຽງກໍຈະເປັນລັກສະນະແບບນີ້ເນາະ. ໂອ້ ເຄືອມັນງາມສຸດເລີຍ. ໝາກມ່ອນຈຽງ ສຸກໜ່ວຍໜຶ່ງ. ທຳອິດນີ້ເຄືອມັນຈະຂຶ້ນໄປສູງໆເນາະ ຂຶ້ນໄປຕາມກິ່ງງ່າໄມ້ ຂຶ້ນໄປສູງ ແລ້ວກໍອີ່ພໍ່ໄດ້ຕັດຕອນ ແລ້ວກໍເຮັດຮ່າງໄວ້ຄັກແນ່ເປັນຢ່າງດີ ແລ້ວກໍນີ້ເລີຍ ໝາກມ່ອນຈຽງຂອງເຮົາກໍຈະວາງແບບນີ້ເນາະ. ງາມສຸດຍອດເລີຍ ເຄືອມັນຈະຂຽວງາມ. ແລ້ວກໍອັນນີ້ກໍຈະເປັນຊ້ອນເນາະ ຊ້ອນທີ່ເຂົາເອົາໄປຕົງປາຢູ່ທົ່ງນາເນາະ. ແຕ່ດຽວນີ້ມັນກໍເລີ່ມຈະເປັນການເກັບກ່ຽວຜົນຜະລິດເນາະ ເກັບເຂົ້ານາ ເກັບກ່ຽວເຂົ້ານາ ແລ້ວກໍໜ້າຈະເອົາອອກມາໄວ້ເນາະ.